ສະບາຍດີ. ສຳລັບຄລິບນີ້ ຕູຫວັງຊິມາແນະນຳວິທີການອັບໂຫຼດອັນເຄື່ອງຮັບສັນຍານລາວສັດ ເຊິ່ງມັນຈະເປັນອາການຕາແດງແບບນີ້. ມັນຈະມີໄຟສອງດວງ ສີເຫຼືອງ ສີສົ້ມ ແລ້ວກະສີອັນແດງ. ມັນຈະບໍ່ມີລະບົບ ບໍ່ມີສອງວ່າຊັ້ນຊະເນາະ. ມັນຈະມີ ມື້ນີ້ ຄືນນີ້ ຕູຫວັງກະຈັດໄປເຈັດແປດເຄື່ອງ ເຈັດແປດເຄື່ອງ ແລ້ວກະເຄື່ອງລາວສັດຈະມີສາມເຄື່ອງ ຈະມີສາມເຄື່ອງ ແລ້ວກະເຄື່ອງອັນອື່ນໆນຳເນາະ. ເຄື່ອງອື່ນໆກໍຈະເປັນອິນໂຟສັດ ແລ້ວກະ IPM ແລ້ວກະມີຫຼາຍໆລຸ້ນຫຼາຍຍີ່ຫໍ້ເນາະ. ແຕ່ວ່າຕູຫວັງຊິມາແນະນຳວິທີການຈັດການໂຕນີ້. ເຮົາຕ້ອງກະກຽມອັນ USB USB ນີ້ຈະໂຫຼດອັນຫຼອມ ໂຫຼດຫຼອມຂອງອັນລາວສັດນີ້ເຂົ້າໄປ ສຽບເຂົ້າໄປ ແລ້ວກະຟໍແມັດ. ເມື່ອເຮົາຟໍແມັດເສັດແລ້ວ ຟໍແມັດເສັດແລ້ວ ແລ້ວກະໂຫຼດອັນໄຟລ໌ໂຕນີ້ເຂົ້າໄປຢູ່ໃນອັນ USB ທີ່ວ່າວ່າງເປົ່ານະ. ກ່ອນທີ່ວ່າເຮົາຈະໂຫຼດ ຢ່າລືມປິດແອນຕີໄວຣັສນຳ. ຖ້າວ່າຜູ້ໃດບໍ່ປິດ ມັນກໍຈະອັນບໍ່ຄ່ອຍສົມບູນວ່າຊັ້ນຊະເນາະ. ເມື່ອເຮົາໂຫຼດສຳເລັດແລ້ວ ແລ້ວກະເອົາ USB ນີ້ມາສຽບເຂົ້າຢູ່ໃນພອດ USB ຂອງອັນເຄື່ອງຮັບສັນຍານລາວສັດນີ້ ມັນຈະມີທຸກຫົວເລີຍ ທຸກຫົວອັນໂຕນີ້ເນາະ. ພອດຂອງມັນ ບາງເຄື່ອງກໍຈະມີຢູ່ທາງຫຼັງ ບາງເຄື່ອງກໍຈະມີຢູ່ທາງໜ້າ ພອດ USB ນີ້ນະ. ເມື່ອເຮົາສຽບເຂົ້າໄປແລ້ວ ແລ້ວກະວິທີໂຫຼດເນາະ ວິທີໂຫຼດໃຫ້ກົດປຸ່ມອັນ ໃຫ້ກົດປຸ່ມເມນູຄ້າງໄວ້ ແລ້ວກໍເປີດເຄື່ອງ ກົດຄ້າງໄວ້ເລີຍນະ ກົດຄ້າງໄວ້. ເມື່ອມັນອອກສັນຍານມາແບບນີ້ ມັນອອກມາແບບນີ້ ກໍໃຫ້ລໍຖ້າ ດຽວມັນກະຂຶ້ນ ໜຶ່ງ ສອງ ສາມ ສີ່ ໄປຕາມລຳດັບມັນ ຈົນວ່າຮອດ 100% ພຸ້ນ. ແລ້ວກໍທາງໜ້າຈໍທີວີກໍຈະມີອັນ ມີຫຼອດສີຂຽວ ມັນກໍຈະແລ່ນໄປຕາມອັນ ຕາມເປີເຊັນຂອງມັນ ມັນຈະມີ 1% ຂຶ້ນໄປເລີຍລະ. ໃຫ້ເຮົາລໍຖ້າເລີຍ 1% 2% 3% ໄປຕາມລຳດັບຂອງມັນ. ຕ້ອງລໍຖ້ານະ ຕ້ອງລໍຖ້າ. ໃຊ້ເວລາເຄື່ອງໜຶ່ງນີ້ປະມານ 10 ນາທີ 10 ນາທີຂຶ້ນໄປນັ້ນແຫຼະ. ແຕ່ວ່າກໍບໍ່ເກີນອັນ ບໍ່ເກີນ 30 ນາທີ ບໍ່ເກີນ 20 ນາທີຫັ້ນແຫຼະ. ສຳລັບຄລິບນີ້ ໃຜເຫັນມາມີປະໂຫຍດກໍສາມາດກົດໄລກົດແຊໃຫ້ຕູຫວັງເນາະ. ຂໍຂອບໃຈ.